ສະບາຍດີທຸກຄົນ, ມື້ນີ້ຈອຍຊິພາມາເບິ່ງກິດຈະກຳໃນຄົນໃນໝູ່ບ້ານ ໃນລະຫວ່າງເວລາຄ່ຳບ້ານນີ້ ຄືເຂົາເຈົ້າເຮັດຫຍັງ ຫຼິ້ນອີ່ຫຍັງເດີ. ກໍຄືມື້ສວຍມື້ນີ້ແມ່ນເຂົາເຈົ້າຫຼິ້ນຫຍັງ ຈອຍຊິພາມາເບິ່ງກິດຈະກຳ. ຄຳວ່າຄ່ຳບ້ານນີ້ກໍຄືຈະຄ່ຳສາມມື້ສາມຄືນ, ຄົນໃນໝູ່ບ້ານຈະບໍ່ໃຫ້ອອກໄປຫາຢູ່ຫາກິນ, ບໍ່ໃຫ້ອອກໄປເຮັດວຽກນູ້ນນີ້ນັ້ນ, ມີແຕ່ຢູ່ໃນບ້ານ ແລ້ວກໍພາກັນຫຼິ້ນກິດຈະກຳຕາມໝູ່ບ້ານພາຍໃນສາມມື້ສາມຄືນ. ຜູ້ໃດຢາກຫຼິ້ນຫຍັງກໍສາມາດມາຫຼິ້ນໄດ້ ຫຍັງແບບນີ້ ຮ່ວມຫຼິ້ນແບບສາມັກຄີກັນ. ແບບກິດຈະກຳແລກທີ່ຈອຍພາມາເບິ່ງກໍແມ່ນເຂົາລາກສາວເດີທຸກຄົນ, ລາກສາວຜູ້ຍິງຕໍ່ຜູ້ຊາຍ ຜູ້ຊາຍຕໍ່ຜູ້ຍິງ ລອງແຂ່ງກັນເບິ່ງວ່າຜູ້ໃດຊິມີແຮງກວ່າກັນ. ຜູ້ຍິງກໍຈະເອົາຫຼາຍກວ່າຜູ້ຊາຍໜ້ອຍໜຶ່ງ, ຜູ້ຊາຍກໍຊິໜ້ອຍ ເພາະວ່າເຂົາເຈົ້າບອກວ່າຜູ້ຊາຍມີແຮງ ຜູ້ຍິງບໍ່ມີແຮງວ່າຊັ້ນ. ກໍເລີຍໃຫ້ຜູ້ຍິງແບບ ສົມມຸດຜູ້ຊາຍມີ 15 ຜູ້ຍິງກໍຕ້ອງມີ 20 ຄົນແບບນັ້ນ. ກໍເລີຍດຶງໄປດຶງມາ ບາງເທື່ອກໍຜູ້ຊາຍຊະນະ ບາງເທື່ອກໍຜູ້ຍິງຊະນະແບບນີ້. ອັນນີ້ຄືກິດຈະກຳແລກຂອງມື້ນີ້ທີ່ຈອຍໄດ້ມາຖ່າຍຄລິບໃຫ້ທຸກຄົນເບິ່ງເດີ. ອັນຈອຍກໍຊິໃຫ້ເບິ່ງແບບອັນຫຍໍ້ໆສັ້ນໆເດີທຸກຄົນ. ຫຼັງຈາກນັ້ນຈອຍກໍຊິໃຫ້ເບິ່ງຄລິບເຕັມອີກເທື່ອໜຶ່ງວ່າເປັນຈັ່ງໃດ. ອັນນີ້ກໍຄືຈະໃຫ້ເບິ່ງແບບຫຍໍ້ໆຈັ່ງຊີ້ກ່ອນ. ກິດຈະກຳທີສອງທີ່ເຂົາເຈົ້າຫຼິ້ນກໍຄືຈະຍອກຂີງ, ກໍຄືຍອກຂີງກໍຄືຈະໃຫ້ເດັກນ້ອຍຍອກກ່ອນ ແລ້ວຕໍ່ມາກໍຈະເປັນຜູ້ໃຫຍ່ນູ້ນນີ້ນັ້ນທຸກຄົນ. ກໍຄືຖ້າເບິ່ງວ່າ ລອງມາແຂ່ງກັນເບິ່ງວ່າຜູ້ໃດອັນຊິມີຄວາມແບບວ່າເກັ່ງກວ່າກັນນູ້ນນີ້ນັ້ນນະ, ຜູ້ໃດຊິອັນບໍ່ແບບຈັ່ງໃດວະທຸກຄົນ. ຜູ້ໃດເຄີຍຫຼິ້ນກິດຈະກຳແບບນີ້ກໍຄືຈະຮູ້ສຶກເລີຍວ່າ ມັນມ່ວນແຮງແບບນີ້ຫຍັງແບບນີ້ນະທຸກຄົນ. ຈອຍກໍເຂົ້ານຳເຂົາ ແຕ່ວ່າຈອຍກໍໂຄດຢ້ານ ຢ້ານມັນຊິໜີບຕີນນະ. ຄືໃຫ້ເດັກນ້ອຍເຂົ້າກ່ອນ ແບບນີ້ເດັກນ້ອຍຄືວ່າແຂງແຮງແຮງ ແຕ່ລະຄົນຄືວ່າເກັ່ງແໝ ເຂົາເຈົ້າຍອກໂຄດໄດ້ຫຼາຍ ບັດຜູ້ໃຫຍ່ເຂົ້າມາແລ້ວໄດ້ນ້ອຍໆ ເດັກນ້ອຍແບບນີ້ແຫຼະທຸກຄົນ. ແຕ່ລະຄົນນີ້ຄືແບບວ່າ ຄືຈັ່ງເຂົາບໍ່ຮູ້ເມື່ອຍນະ ເຂົາເຈົ້າຍອກໂຄດໄດ້ດົນ ແລ້ວເຂົາກໍບໍ່ຢ້ານຊິໜີບຕີນອີ່ຫຍັງຈັກໜ້ອຍ. ບັດເຮົາຜູ້ໃຫຍ່ໃສ່ແບບໄປຍອກແລ້ວຢ້ານ ຢ້ານ. ອັນນີ້ລອບເດັກນ້ອຍກ່ອນທຸກຄົນ. ຄືຢ່າງທີ່ເຫັນແຫຼະ ແຕ່ລະຄົນກໍຄືມ່ວນຊື່ນຕາມການຫຼິ້ນຂອງຕົວເອງ. ບັດຜູ້ທັບກໍຍາມໃດເນາະຊິໜີບຕີນ ຍາມໃດເນາະຊິໜີບຕີນ, ຜູ້ທັບໂຄດຄາໃຈ ບັດຜູ້ຍອກແລ້ວຢ້ານແຕ່ຊິໜີບຕີນ. ຕໍ່ມາກໍຄືຈະເປັນຜູ້ໃຫຍ່ຍອກ ຫຼັງຈາກເດັກນ້ອຍແລ້ວ ຕໍ່ມາກໍເປັນຜູ້ໃຫຍ່ເດີບັດນີ້ນະ ແຂ່ງກັນວ່າຜູ້ໃດຊິຍອກໄດ້ດີກວ່າກັນ. ອັນນີ້ກໍຄືຈະເປັນລອບຂອງຜູ້ໃຫຍ່ ເບິ່ງຜູ້ໃຫຍ່ເຂົາທັບໃຫ້ໂຄດໄວ ໄວກວ່າຂອງເດັກນ້ອຍປະໂທເລີຍນະທຸກຄົນ. ຄືແບບວ່າທັບໂຄດໄວເລີຍ ຈອຍກໍໄປຍອກເຂົາ ໂຄດຢ້ານຊິໜີບຕີນນະ ຍອກໄປບໍ່ດົນເຮົາກໍໄດ້ພັກ ເພາະວ່າບໍ່ໄຫວ ຢ້ານຊິໜີບຕີນ ຄັນໄມ້ມັນທັບຕີນນີ້ເຈັບເຕີບຢູ່ເດີ. ເພາະສະນັ້ນກໍຄືມັນການທ້າທາຍຫຍັງປະມານນີ້ນະ ຫຼິ້ນແບບນີ້ ຄືແບບວ່າມັນກໍມ່ວນໄປຕາມພາສາບ້ານໆ ທຸກຄົນຫຼິ້ນນຳກັນຫຼາຍຄົນກໍຄືວ່າມ່ວນ ຜູ້ທັບກໍໂຄດຄາໃຈນະວ່າ ຍາມໃດເນາະຊິໜີບຕີນ. ເບິ່ງລອບນີ້ທຸກຄົນແຮງໄວກວ່າເກົ່າ ຄືແບບວ່າຈອຍເບິ່ງແລ້ວ ໂອ້ຍ ໂຄດເປັນຕາຢ້ານ ຢ້ານມື້ໃດເນາະຊິໜີບຕີນ ແລ້ວເຂົາສະຫຼຸບຄືບໍ່ໜີບຊ້ຳ ເພາະວ່າເຂົາເກັ່ງແຮງ ຜູ້ຍິງອັນໃນໝູ່ບ້ານ. ອັນນີ້ຜູ້ຍິງທີ່ຢູ່ນີ້ບໍ່ແມ່ນເດັກນ້ອຍ ບໍ່ແມ່ນຜູ້ສາວເດີ ຄືເຂົາເຈົ້າມີລູກໝົດແລ້ວ ຜູ້ໃຫຍ່ໝົດແລ້ວ. ຈອຍກໍບໍ່ຍອມ ຈອຍກໍເຫັນເຂົາເອົາໄວໆ ຈອຍກໍຢາກລອງເບິ່ງ ຈອຍຍອກອັນວ່າໄວໆໄດ້ແຄ່ນິດດຽວກໍເມື່ອຍທຸກຄົນ ບໍ່ໄຫວແລ້ວ. ຕໍ່ມາກໍຊິພາມາເບິ່ງກິດຈະກຳທີສາມຕໍ່ ສຳລັບມື້ນີ້ກໍຄືສຳໝາກຂ່າງທຸກຄົນ. ແລ້ວກໍອັນນີ້ຄືຈະເປັນກິດຈະກຳສຸດທ້າຍທີ່ຈອຍອັນຖ່າຍ ເພາະວ່າຈອຍຕ້ອງກັບບ້ານ ເມື່ອຍແຮງ ແລ້ວມື້ແລງຈອຍຈັ່ງຊິໄປເບິ່ງອີກ ເພາະວ່າເຂົາກໍຊິມີກິດຈະກຳຫຼາຍໆຢ່າງໃຫ້ຫຼິ້ນແຫຼະທຸກຄົນ ກໍບໍ່ວ່າຈະເປັນການຫຼິ້ນໝາກແລ່ ຫຼືວ່າຫຼິ້ນຜີຕາມືດນູ້ນນີ້ນັ້ນ ນີ້ຈອຍຍັງບໍ່ທັນໄດ້ຖ່າຍເບິ່ງ ແຕ່ຈອຍກໍຊິຖ່າຍໃຫ້ເບິ່ງມື້ຕໍ່ມາຫຍັງປະມານນີ້. ສຳລັບມື້ນີ້ຈອຍກໍຊິໄດ້ຖ່າຍແບບວ່າສັ້ນໆ ແລ້ວກໍຫຍໍ້ໆໃຫ້ທຸກຄົນເບິ່ງແບບນີ້ເດີ. ອັນນີ້ກໍຄືເປັນກິດຈະກຳສັບໝາກຂ່າງ ກໍຄືຈະມີແຕ່ຜູ້ຊາຍເດີສັບໝາກຂ່າງນີ້ ກໍຄືຢ່າງທີ່ເຫັນແຫຼະທຸກຄົນ. ອັນນີ້ກໍແມ່ນໝາກຂ່າງ ຈອຍເບິ່ງຈອຍຍັງງົງໆຢູ່ ເຂົາສັບຈັ່ງໃດ ມັນຫຼາຍຄົນໂພດວ່າ ຄືວ່າຍາດກັນສັບ ຍາດກັນຫັນ ແລ້ວຈອຍກໍເລີຍບໍ່ຮູ້ວ່າແມ່ນຜູ້ໃດຕໍ່ຜູ້ໃດ ຜູ້ໃດຕໍ່ຜູ້ໃດ ຄືງົງແຮງ. ຕອນຍັງນ້ອຍຈອຍມັກຫຼິ້ນແຮງ ແຕ່ວ່າຕອນນີ້ມາເບິ່ງເຂົາຫຼິ້ນຄືວ່າງົງຈັ່ງໃດບໍ່ຮູ້ ເຫັນເປັນຫຍັງ ເຮົາບໍ່ໄດ້ຫຼິ້ນຫຼາຍປີບໍ່ ຫຼືຈັ່ງໃດ. ແລ້ວສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍບາຍບາຍ.